ກ່ຽວກັບວິທີຄິດສອນແບບແຫ່ບາດ, ເຊິ່ງຈະເປັນແນວໃດນັ້ນ ເຮົາມາຕິດຕາມຮັບຊົມໄປພ້ອມໆກັນເລີຍ. ວິທີສິດສອນແບບແຫ່ບາດ ແມ່ນຂະບວນການທີ່ຜູ້ສອນຕ້ອງສ້າງຄວາມສົນໃຈໃຫ້ນັກຮຽນ ກ່ອນທີ່ຈະກ້າວເຂົ້າສູ່ຂັ້ນຕອນຂອງການສອນ ເພື່ອໃຫ້ນັກຮຽນເກີດການຮຽນຮູ້ຢ່າງເຕັມສ່ວນ. ເຊິ່ງວິທີສອນແບບແຫ່ບາດນີ້ ແມ່ນແນວຄິດຂອງທ່ານແຫ່ບາດທີ່ໄດ້ເວົ້າວ່າ ການທີ່ນັກຮຽນຈະຮຽນຮູ້ສິ່ງໃດນັ້ນ, ນັກຮຽນຈະຕ້ອງມີຄວາມສົນໃຈເປັນອັນດັບແລກ. ສຳລັບວິທີສິດສອນແບບແຫ່ບາດນີ້ ແມ່ນມີຈຸດປະສົງເພື່ອໃຫ້ນັກຮຽນເກີດການຮຽນຮູ້ຈາກຄວາມສົນໃຈ ແລະ ເປັນການປະສານສຳພັນລະຫວ່າງຄວາມຮູ້ເກົ່າ ແລະ ຄວາມຮູ້ໃໝ່ທີ່ສອດຄ່ອງກັນ ເພື່ອໃຫ້ນັກຮຽນໄດ້ຮຽນຮູ້ ແລະ ເພື່ອສົ່ງເສີມໃຫ້ນັກຮຽນນັ້ນສາມາດຈຳແນກຄວາມຮູ້ຕາມລຳດັບຈາກງ່າຍໄປຫາຍາກໄດ້. ຂັ້ນຕອນການສອນມີຢູ່ຫ້າຂັ້ນຕອນຄື ຂັ້ນຕອນແລກເປັນຂັ້ນທົບທວນຄວາມຮູ້ເດີມໃຫ້ປະສານກັບຄວາມຮູ້ໃໝ່. ໃນຂັ້ນຕອນນີ້, ຜູ້ສອນຈະຕ້ອງກະຕຸ້ນໃຫ້ນັກຮຽນເກີດຄວາມສົນໃຈທີ່ຈະຮຽນຮູ້ສິ່ງໃໝ່ໆ ໂດຍທີ່ຜູ້ສອນຈະຕ້ອງທົບທວນຄວາມຮູ້ເດີມຂອງນັກຮຽນນັ້ນໃຫ້ປະສານກັບຄວາມຮູ້ໃໝ່ທີ່ຕ້ອງການເຊື່ອມໂຍງໃນຂໍ້ຕໍ່ໄປ. ສອງ, ຂັ້ນດຳເນີນການສອນ. ໃນຂັ້ນຕອນນີ້, ຜູ້ສອນເລີ່ມດຳເນີນການສອນເພື່ອໃຫ້ນັກຮຽນນັ້ນໄດ້ຮັບເນື້ອໃນຄວາມຮູ້ຕາມເນື້ອໃນຂອງບົດຮຽນ. ຂັ້ນຕອນທີສາມ ເປັນຂັ້ນທວນຄືນ ແລະ ປຽບທຽບບົດຮຽນ. ໃນຂັ້ນຕອນການທົບທວນ ແລະ ປຽບທຽບບົດຮຽນ, ຄູຕ້ອງໃຫ້ໂອກາດນັກຮຽນເປັນຜູ້ວິເຄາະ ແລະ ປຽບທຽບລະຫວ່າງຄວາມແຕກຕ່າງ ຫຼື ຄວາມຄ້າຍຄືກັນຂອງບົດຮຽນເອງ, ໂດຍທີ່ບໍ່ແມ່ນຄວາມເຂົ້າໃຈໂດຍການອະທິບາຍຂອງຄູ. ຂັ້ນຕອນທີສີ່ ເປັນຂັ້ນຕອນສະຫຼຸບເນື້ອໃນບົດຮຽນ. ຂັ້ນຕອນນີ້ ເປັນຂັ້ນຕອນທີ່ຜູ້ສອນສະຫຼຸບບົດຮຽນ ເພື່ອໃຫ້ຜູ້ຮຽນນັ້ນມີຄວາມຮູ້ຢ່າງກວ້າງຂວາງຕື່ມອີກ ແລະ ສາມາດກຳຄວາມຮູ້ໄດ້ຈາກລຳດັບງ່າຍໄປຫາຍາກ. ຂັ້ນຕອນທີຫ້າ ເປັນຂັ້ນຕອນທີ່ນຳເອົາໄປໃຊ້ໃນຊີວິດປະຈຳວັນ. ໃນຂັ້ນຕອນນີ້ ເປັນຂັ້ນຕອນທີ່ນັກຮຽນນຳເອົາຄວາມຮູ້ທີ່ໄດ້ຮຽນມາ ນຳໃຊ້ເຂົ້າໃນຊີວິດປະຈຳວັນ ຫຼືວ່າສະຖານະການອື່ນກໍໄດ້. ຂໍ້ດີຂອງວິທີສອນແບບແຫ່ບາດມີຄື ໜຶ່ງ, ນັກຮຽນໄດ້ເກີດການຮຽນຮູ້ຈາກຄວາມສົນໃຈ. ສອງ, ນັກຮຽນສາມາດຮຽນຮູ້ຈາກລຳດັບງ່າຍໄປຫາຍາກຕາມລຳດັບ. ສາມ, ຄູ ແລະ ນັກຮຽນສາມາດສະຫຼຸບບົດຮຽນໄດ້ຄືກັນ. ສຳລັບຂໍ້ຈຳກັດຂອງວິທີສິດສອນແບບແຫ່ບາດມີຄື ໃນຂັ້ນຕອນການທົບທວນ ແລະ ປຽບທຽບບົດຮຽນ, ຄູຕ້ອງໃຫ້ນັກຮຽນເປັນຜູ້ວິເຄາະ ແລະ ປຽບທຽບລະຫວ່າງຄວາມແຕກຕ່າງ ຫຼື ຄວາມຄ້າຍຄືກັນຂອງບົດຮຽນເອງ, ໂດຍທີ່ບໍ່ແມ່ນຄວາມເຂົ້າໃຈໂດຍການອະທິບາຍຂອງຄູ.